ຕີຄ້ອງແດ່ ແມ່ອອກ ຕີຄ້ອງແດ່ ໃສ່ແກ້ວໄປຕີຄ້ອງ ຕີລອງເບິ່ງດູ ມັນຊິດັງບໍ່? ຕີຄ້ອງແດ່ ຄ້ອງເອົາໄປຕີຍັງໄກແທ້ ໄປຕີໃກ້ພະເບພຸ້ນໄປ ອາຈານເພິ່ນຍ້າຍໄປຢູ່ພຸ້ນລະ ຕີໃກ້ພະເບ ເພິ່ນໄປ ສຳຄັນແລ້ວ ແມ່ນລະ ໄປເຮັດອັນຫຍັງ ລໍພະເຈົ້າອະ ໄປເຮັດເມນ ໂອ້ຍ ຕີຄ້ອງຫັ້ນນະ ໄປຈັບໄວ້ ມັນຊິດັງ ມາບໍ່ແຕ່ງແກ້ວ 13 ແລ້ວ ເຈົ້າໄປຈັບຄ້ອງ ມັນຊິດັງ ເຊັ່ນບໍ່ ຕີຄ້ອງຫັ້ນນະ ບໍ່ໄດ້ຍິນແລ້ວ ເພິ່ນຢູ່ໃນ ໂອ້ຍ ຕາຍ ຊິໃຈ ບໍ່ແມ່ນດອກ ບໍ່ມີ ພໍອອກແສງແກ້ວ ຕ້ອງຕູດອອກມາໜ້ອຍໜຶ່ງ ແລ້ວກໍຕີແຮງໆ ຄືມັນຮ້ອງທາງພຸ້ນນີ້ ມັນ ບາງຫ້ອງມັນປິດ ບໍ່ມີຮູເຂົ້າ ຢູ່ທາງໃນບໍ່ໄດ້ຍິນ ມັນໄປຈັບຄ້ອງໄວ້ ຄັນວ່າໄປຕີຈັບຄ້ອງມັນກໍ ມັນບໍ່ຄືກັນເດ້ ຄັນຕີຢູ່ຫ້ອງໃຫຍ່ພຸ້ນຍັງພໍໄດ້ຍິນ ແຕ່ຄັນຕີຢູ່ທາງພີ້ບໍ່ຄ່ອຍໄດ້ຍິນ ນີ້ຕ້ອງຕີແບບນີ້ນະ ຕ້ອງຕີແບບນີ້ ຂີ້ຫູເຕັ້ນດອງໆເດ້ ຂີ້ຫູເຕັ້ນດອງໆ ມັນບໍ່ໄດ້ຍິນນະ ຄັນຢູ່ທາງພຸ້ນແລ້ວມັນປິດ ມັນຫ້ອງຟາກພຸ້ນນີ້ມັນກະ ປ່ອງຢ້ຽມມັນອອກທາງພຸ້ນແມ່ນບໍ່? ປ່ອງຢ້ຽມມັນອອກທາງພຸ້ນ ຫ້ອງທີ່ຈະໄດ້ຍິນກໍມີແຕ່ຫ້ອງຍາພໍ່ແດ່ ວ່າລາວອອກມາລະ ເພາະຍາພໍ່ບໍ່ເຄີຍປິດປະຕູ ກໍຕີແລ້ວສຽງມັນກໍ ຍາພໍ່ໄປຮັກພວກຂ້ານ້ອຍແລ້ວ ມື້ເຊົ້ານີ້ອອກມາ ປະຕູວ່າປະຕູໄຂຢູ່ ເຮົາກໍອັນໄປຍ່າງໃຫ້ເພິ່ນໄປ ແມ່ນບໍ່? ໂດຍ ຂ້ານ້ອຍໄປດຶງເບື້ອງໜຶ່ງມັນລະບໍ່ອອກ ດຶງເບື້ອງມັນໄຂ ຍາພໍ່ວ່າປະຕູໄຂຢູ່ນະ ຍາພໍ່ອອກໄປຕ້ອນຮັບເນາະ ໄປເປີດປະຕູໃຫ້ ຊິມາພີ້ຫວາ? ໄປນັ່ງຢູ່ບ່ອນໄຫວ້ພະ ເຂົາພັບໄວ້ແລ້ວ ເຂົາຍັງເອົາໄປໄວ້ຢູ່ ນີ້ ໄວ້ນີ້ ໄວ້ນີ້ ເອົາເຕຍມາ ເອົານີ້ມາ ເອົານີ້ກໍພັບໄວ້ ບ່ອນໄຫວ້ພະນະ. ອາກາດເລີ່ມເຢັນ ໄປຊ່ອຍ ຄູບາອາຈານເພິ່ນເອີ້ນໄປຊ່ອຍເຮັດເມນ ເຮັດເມນ ໄປສົ່ງສະການຍາທ່ານອຳນວຍ ຢູ່ວັດລາວອາເມລິກັນຊາວພຸດ ສະຕັອກຕັນ. ໄປຕັ້ງແຕ່ເຊົ້າ 8 ໂມງ ກັບມາຮອດວັດກໍພໍດີເກືອບ 8 ໂມງ ເກືອບ 8 ໂມງ ເອົາ ໄຫວ້ພະສູດມົນທ່າເນາະ. ເອົາ ຂາບລົງສາມເທື່ອເດີ ຂາບ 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 ບໍ່ແມ່ນລົດບໍ່? ລົດໃນຫ້ອງ ບໍ່ແມ່ນຢູ່ໃນວັດຕິບໍ່? ຢູ່ນອກ ຢູ່ນອກ ສຽງກໍຢູ່ນອກເນາະ. ອິມິນາ ສະກາເຣນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເຣນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມ ສະລະນັງ ຄັດສາມິ. ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ. ພຸດທັງ ຊີວິຕັງ ຍາວະນິບພາ ສະລະນັງ ຄັດສາມິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະ ຕັງ ເວທິຕາໂພ ວິນຍູຫີຕິ. ທຳມັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະປຸລິສະ ກະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລ ອາຕິ ສັງຄັງ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສະພະທະທາເນ ສຸປະຕິດຖິ ລິລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກະລັງ ສະທາ ກາຍະສາ ວະຈະສາ ມະນະສາ ເຈ ວັນທາເມ ເຕ ຕະຖາຄະເຕ ສະຍາເນ ອາສະເນ ຖາເນ ຄະມະເນ ຈາປິ ສັບພະທາ. ອຸກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ປຸນ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນ ໄມຫັງ ທາຕາພັງ ສາທຸ. ສາທຸ ສາທຸ ອະນຸໂມທາມິ. ພະດີໃຊ້ງານ ພິເສດ. ຍາກນະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມະຍັງ ພັນເຕ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຈ້າ ຕໍ່ໄປຕັ້ງໃຈຮັບສີນນະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. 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 ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ. ສາທຸ ຕັດສະ ອະຫະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ ພັນເຕ. ອິມາ padāni samādiyāmi. Dutiyampi imāni pañca sikkhāpadāni samādiyāmi. Tatiyampi imāni pañca sikkhāpadāni samādiyāmi. ຖວາຍ ພັດຕາຫານກັນເລີຍ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. ສາທຸ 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 ສາທຸ. Imāni Imāni mayaṃ bhante mayaṃ bhante bhattāni bhattāni paccayadānāni paccayadānāni saparivārāni saparivārāni bhikkhusaṅghassa bhikkhusaṅghassa oṇojayāma oṇojayāma. Sādhu no bhante sādhu no bhante bhikkhusaṅgho bhikkhusaṅgho imāni imāni bhattāni bhattāni paccayadānāni paccayadānāni saparivārāni saparivārāni paṭiggaṇhātu paṭiggaṇhātu amhākaṃ amhākaṃ dīgharattaṃ dīgharattaṃ hitāya hitāya sukhāya sukhāya. ສາທຸ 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 ສາທຸ. ຂ້າແດ່ ຂ້າແດ່ ພະສົງເຈົ້າຜູ້ຈະເລີນ ພະສົງເຈົ້າຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ພັດຕາຫານ ພັດຕາຫານ ພ້ອມທັງເຄື່ອງ ພ້ອມທັງເຄື່ອງ ທີ່ເປັນບໍລິວານ ທີ່ເປັນບໍລິວານ ປັດໄຈ ປັດໄຈ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ແກ່ພະສົງ ແກ່ພະສົງ ຂໍນິມົນ ຂໍນິມົນ ພະສົງເຈົ້າຈົ່ງຮັບ ພະສົງເຈົ້າຈົ່ງຮັບ ພັດຕາຫານ ພັດຕາຫານ ພ້ອມທັງເຄື່ອງ ພ້ອມທັງເຄື່ອງ ທີ່ເປັນບໍລິວານ ທີ່ເປັນບໍລິວານ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ເພື່ອປະໂຫຍດ ຄວາມສຸກ ຄວາມສຸກ ຄວາມຈະເລີນ ຄວາມຈະເລີນ ແລະ ເພື່ອຄວາມພົ້ນທຸກ ເພື່ອຄວາມພົ້ນທຸກ ຂອງພວກຂ້ານ້ອຍທັງຫຼາຍ ຂອງພວກຂ້ານ້ອຍທັງຫຼາຍ ຕະຫຼອດກາລະນານເທີ້ນ ຕະຫຼອດກາລະນານເທີ້ນ. ສາທຸ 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 ສາທຸ. ເອົາມາ ແມ່ອອກເຂົ້າມາປະເຄນເນາະ. ຜູ້ໃດກໍໄດ້ ອາຈານໃຫຍ່ ອາຈານໃດກໍໄດ້ ອົງໃດສະດວກ ເຄນຜູ້ໃດກໍເຂົ້າວັດຄືເກົ່າ ໄດ້ບຸນຄືເກົ່າເນາະ ຄືເກົ່າ ໄດ້ບຸນຄືເກົ່າ ສາທຸ ໄດ້ຄືກັນ. ອັນນີ້ເພິ່ນເຮັດຫຍັງຄືບໍ່ຂຽນໝົດ? ອັນນັ້ນນັ້ນ ສີນັ້ນກໍໜ້ອຍ ເຮັດພຸດທາສີ ສີນັ້ນ ໂອ້ ໂມທະນາສີເນາະ ໂມທະນາສີ. ຮຽນ ໂອ້ ຮຽນກາຍ ພໍດີ ຮຽນກາຍ ຮຽນກາຍ ເພິ່ນເຮັດສີ ທາສີວັດໃໝ່ເນາະ ໂມທະນາຊື່ສີ. ເມື່ອກ່ອນກໍໄດ້ 200-300 ໄດ້ທາສີກ່ອນ. ບໍ່ ອັນນັ້ນນະ ໂມທະນາແລ້ວກໍດີແລ້ວລະ. ຕໍ່ໄປພາກັນນັ່ງສະມາທິເນາະ ຈະເລີນຈິດຕະພາວະນາ ນັ່ງສະມາທິນະ. ຝຶກຈິດຝຶກໃຈນະ ເບິ່ງລົມຫາຍໃຈ ຢູ່ກັບລົມຫາຍໃຈເຂົ້າອອກ. ເມື່ອຈິດໃຈເຮົາສະຫງົບນະ ຈິດໃຈເຮົາຕັ້ງໝັ້ນເປັນສະມາທິ ເຮົາຈະໄດ້ເບິ່ງຕົນເອງນະ ເບິ່ງຕົນເອງ ເບິ່ງຄວາມຄິດ ເບິ່ງ ພິຈາລະນາເບິ່ງໃຈຕົນເອງ. ໃຈເຮົາບາງເທື່ອມັນຟຸ້ງຊ່ານ ບາງເທື່ອມັນສະຫງົບ ບາງເທື່ອກະໃຈຮ້າຍ ບາງເທື່ອກະໃຈດີ ເຮົາຕ້ອງເບິ່ງ ເຮົາຊິສັງເກດເບິ່ງ ໃຈເຮົາມັກຈະເປັນແບບນັ້ນ. ນັ້ນເພິ່ນຈຶ່ງໃຫ້ຮູ້ເທົ່າທັນໃຈເຮົາ. ໃຈດີກໍຮູ້ວ່າໃຈດີ ໃຈສະຫງົບກໍຮູ້ວ່າໃຈເຮົາສະຫງົບ ໃຈເຮົາຟຸ້ງຊ່ານກໍຮູ້ວ່າໃຈເຮົາຟຸ້ງຊ່ານ. ເພິ່ນໃຫ້ພິຈາລະນາໃຈເຮົາ ພິຈາລະນາຈິດເຮົາ ໃຫ້ຮູ້ຈັກມັນນະ ໃຫ້ດີໆນະ. ຈິດນີ້ ຖ້າບໍ່ຮູ້ຈັກມັນດີໆ ບາງເທື່ອມັນກໍ ມັນຕົວະເຮົານະ ຈິດເຮົາຕົວະເຮົາເອງ. ມັນຕ້ອງຮູ້ເທົ່າທັນມັນ. ເອົາລະ ພໍສົມຄວນແກ່ເວລາ ອອກຈາກສະມາທິເນາະ. ສາທຸໃຫ້ຕົນເອງ ສາທຸ ສາທຸ ສາທຸນະ. ຂໍໂອກາດຍາພໍ່ນະ ມື້ວານນີ້ໃຫ້ຍາພໍ່ເທດແທນ ມື້ນີ້ກະຊິໄດ້ເທດເອງ ໄດ້ເວົ້າເອງເນາະ. ວານນີ້ໄປສະຕັອກຕັນ ໄປສັນເພນຢູ່ພຸ້ນ. ໃຫ້ຈະເລີນພອນພໍ່ອອກແມ່ອອກນະ ໃຫ້ຢູ່ດີມີແຮງ. ໂອ້ ຝົນຕົກ ເຢັນ ຮູ້ສຶກເລີ່ມຈາມມາຫຼາຍຮອບນະ. ເພິ່ນ ກະອອກພັນສາມາ ອອກພັນສາມາຈັກມື້ແລ້ວນີ້? ເຈັດແປດມື້ເນາະ. ອອກພັນສາມາໄດ້ອາທິດໜຶ່ງ ກະບໍ່ອອກໄປອອກ ກະຄັນວ່າເລື່ອງອອກພັນສານີ້ກະຊິຮູ້ເລື່ອງບິນທະບາດເນາະ. ໂອ້ ພະອອກພັນສາແລ້ວ ບາດນີ້ກະໄປໃສກະໄດ້ແລ້ວແມ່ນບໍ່? ໜຶ່ງ ພະເປັນອິດສະຫຼະພາບ ເປັນອິດສະຫຼະພາບ ຊິເດີນທາງໄປໃສກະໄດ້. ສອງ ກະພໍ່ແມ່ກະຊິຮູ້ ອອກໄປເຮັດບຸນໃສ່ບາດ ຕັກບາດ ບຸນອອກພັນສາ. ແຕ່ວ່າສິ່ງທີ່ອາດຕະມາຄິດວ່າເຮົາຄວນຈະຮູ້ເລິກຂຶ້ນໄປກວ່າຫັ້ນອີກ ກໍຄືເລື່ອງກ່ຽວກັບການ ເພິ່ນເອີ້ນວ່າເປັນປະວາລະນາ ເອີ້ນວ່າປະວາລະນາ. ປະວາລະນານີ້ ພາສາອັງກິດໜ້າຈະໃຊ້ຄຳວ່າ offer ນະ ພາສາລາວເຮົານີ້ໜ້າຈະເປັນ ບໍ່ຮູ້ຊິໃຊ້ຄຳໃດດີ ເປັນສະເໜີ ຫຼື ແມ່ອອກກໍຟັງເນາະ ແລ້ວດຽວບອກອາດຕະມາ. ຄຳວ່າປະວາລະນາ ເຊັ່ນ ໂອ້ ຜູ້ໃດເປີດເຄື່ອງສຽງນີ້ ມັນບໍ່ແມ່ນມື້ວານນີ້ໄປປັບເຄື່ອງສຽງອີກບໍ່? ແມ່ນບໍ່? ນັ້ນ ເຊັ່ນເວລາເຮົາ ແມ່ອອກມາວັດ ຫຼືລູກ ຫຼືຄົນໃດຄົນໜຶ່ງທີ່ເຮົາຮັກ ເຮົາເຄົາລົບ ເຮົາເຊື່ອຖື ສ່ວນຫຼາຍມັກຈະເປັນບຸກຄົນທີ່ເຮົາຮັກ ລູກຫຼານຊີ້ ເວລາຄົນທີ່ເຮົາຮັກເປັນລູກເປັນຫຼານນີ້ ເວລາເຮົາຮັກເຂົາຫຼາຍໆ ບາງເທື່ອເຫັນເຂົາລຳບາກນີ້ ອ້າວ ເຈົ້າມີຫຍັງໃຫ້ຂ້ອຍຊ່ອຍກໍບອກເດີ ແມ່ນບໍ່? ຫຼືວ່າໝູ່ຍາດພີ່ນ້ອງຊີ້ ເຈົ້າມີຫຍັງກະໃຫ້ຊ່ອຍກະບອກເດີ ນີ້ ພາສາອັງກິດເອີ້ນ offer ແມ່ນບໍ່? ແລ້ວກະ ຫຼືວ່າຖ້າເປັນພະນະ ເປັນພະນີ້ ຖ້າເຮົາເຄົາລົບ ເຮົາເຊື່ອຖືພະອົງໃດອົງໜຶ່ງຫຼາຍໆນີ້ ມັນກະຊິວ່າ ອາຈານ ຄູບາ ມີອີ່ຫຍັງກະບອກຂ້ານ້ອຍເດີ ນະ. ພາສາພະເພິ່ນເອີ້ນເປັນປະວາລະນາ ນະ ປະວາລະນາ. ທີນີ້ ຖ້າບຸກຄົນທີ່ວ່າ ຖ້າເປັນລູກເປັນຫຼານນີ້ກະ ເອົາ ມື້ໜຶ່ງ ໂອ້ ຢາກກິນຂະໜົມໄດ໋ແມ່ຕູ້ເອີຍ ອາດຊິໄດ້ຊື້ຂະໜົມໃຫ້ແມ່ນບໍ່? ຫຼືວ່າ ໂອ້ ຂ້ອຍຂາດສົນເດ້ ຢາກຢືມເງິນເດ້ ຊີ້ ແມ່ອອກລາຕີ ກໍຊິໄດ້ໃຫ້ເດ້ ເພາະ offer ໄປແລ້ວນີ້ແມ່ນບໍ່? ພະກໍຄືກັນ ນີ້ ຄັນແມ່ອອກປະວາລະນາແລ້ວນີ້ ສົມມຸດຈີວອນຂາດນີ້ ກໍຊິບອກ ໂອ້ ແມ່ອອກຈີວອນຂາດ ຫຍິບຈີວອນໃຫ້ແດ່ເດີ ຊີ້ນະ. ໂດຍສະເພາະພະນີ້ ເພິ່ນເອີ້ນໃຊ້ຄຳວ່າປະວາລະນາ ແຕ່ຖ້າແມ່ອອກ ຖ້າບໍ່ປະວາລະນານີ້ ພະໃຊ້ບໍ່ໄດ້ເດ້. ຖ້າບໍ່ແມ່ນແມ່ ບໍ່ແມ່ນເອື້ອຍ ບໍ່ແມ່ນນ້ອງນີ້ ຢູ່ໆຊິໄປໃສ່ແມ່ອອກ ໂອ້ຍ ຈີວອນຂາດແລ້ວ ແມ່ອອກຫຍິບໃຫ້ແດ່ ມັນບໍ່ໄດ້. ຈະໃຊ້ໄດ້ກໍແຕ່ເມື່ອແມ່ອອກບອກວ່າ ໂອ້ ຄັນມີຫຍັງກໍບອກໃຫ້ຂ້ານ້ອຍຊ່ອຍກໍບອກເດີ ປະວາລະນາໄວ້ຊີ້ ມື້ໜ້າມາຈີວອນຂາດ ເພິ່ນກໍຊິໃຫ້ຫຍິບ. ແຕ່ວ່າກໍລະວັງໜ້ອຍໜຶ່ງວ່າ ຖ້າມື້ໜ້າເພິ່ນຢາກໄດ້ ໂອ້ຍ ໄອໂຟນອອກມາໃໝ່ຊີ້ ແມ່ອອກປະວາລະນາໄວ້ຊີ້ ກໍຫຍຸ້ງໄດ໋ບັດນີ້. ແມ່ອອກບອກໄວ້ແລ້ວນີ້ແມ່ນບໍ່? ກໍຊິຫຍຸ້ງໄດ໋. ນັ້ນກະລະມັດລະວັງ. ທີນີ້ເມື່ອອອກພັນສາແລ້ວນີ້ ພະເຈົ້າເພິ່ນກະເອົາມາໃຊ້ນະ. ກ່ອນຈະເອົາມາໃຊ້ນີ້ກໍຕ້ອງທ້າວຄວາມໄປສະໄໝພຸດທະການນະ. ເມື່ອ ອາດຕະມາບໍ່ຈື່ສະຖານທີ່ຂອງພະນະ, ມີພະກຸ່ມໜຶ່ງຢູ່ຈຳພັນສາຢູ່ວັດແຫ່ງໜຶ່ງ. ເມື່ອອອກພັນສາແລ້ວກໍຈະພາກັນໄປເຂົ້າເຝົ້ານະ, ໄປຫາພະພຸດທະເຈົ້ານະ, ໄປເຂົ້າເຝົ້າພະພຸດທະເຈົ້າ. ນີ້ເປັນທຳນຽມ ຂອງພະສົງໃນສະໄໝພຸດທະການ. ເມື່ອອອກພັນສາແລ້ວກໍຈະໄປຫາພະພຸດທະເຈົ້າ ໄປເຂົ້າເຝົ້າພະພຸດທະເຈົ້າ. ພະເຫຼົ່ານີ້ກໍເຊັ່ນດຽວກັນນະ ເມື່ອຢູ່ຈຳພັນສາຄົບ 3 ເດືອນຮຽບຮ້ອຍແລ້ວ ອອກພັນສາແລ້ວກໍພາກັນໄປ. ແຕ່ທີ່ນີ້ໃນຊ່ວງອອກພັນສານີ້ບໍ່ໄດ້ໝາຍຄວາມວ່າລະດູຝົນມັນເບິດແມ່ນບໍ່? ບ້ານເຮົາແມ້ວ່າຈະອອກພັນສານີ້ ຝົນກໍຍັງຄົງຢູ່ນັ້ນນະ. ງານພະເຫຼົ່ານີ້ນີ້ກະໄປ ແລ້ວທີນີ້ຕອນໄປນີ້ ພໍໄປຮອດພະພຸດທະເຈົ້າ ພໍໄປຮອດແລ້ວ ພະເຈົ້າກໍຈະຖາມ ໄປຖາມວ່າເປັນແນວໃດນະ ພວກເຈົ້າຢູ່ຈຳພັນສານຳກັນນີ້ເປັນແນວໃດ? ດີບໍ່? ສຳລານດີບໍ່ນະ? ສຸກສະບາຍບໍ່? ມີອີ່ຫຍັງຂັດຂ້ອງໝອງໃຈກັນ? ຖາມ. ພໍພະເຈົ້າຖາມແລ້ວ ພະເຫຼົ່ານີ້ກໍ ໂອ້ ຢູ່ຈຳພັນສານຳກັນດີ ດີ ວ່າຊັ້ນເດ້. ບໍ່ຜິດບໍ່ຖຽງກັນ ບໍ່ມີອີ່ຫຍັງທະເລາະເບາະແວ້ງກັນ ບໍ່ດ່າກັນ. ໂອ້ ພະເຈົ້າວ່າ ດີຫຼາຍເລີຍ ຈຳພັນສານີ້ບໍ່ຜິດບໍ່ຖຽງກັນ. ເອົາ ປົກກະຕິຄົນເຮົານີ້ ຄັນບໍ່ຢູ່ນຳກັນດົນໆ ເຫັນກັນນີ້ບໍ່ຄ່ອຍຜິດກັນເນາະ ແມ່ນເນາະ. ແຕ່ຖ້າມາຢູ່ນຳກັນເປັນປະຈຳແລ້ວ ເລີ່ມ ຢູ່ນຳກັນເປັນປະຈຳແລ້ວເລີ່ມ. งั้ນ ພະຢູ່ນຳກັນ 3 ເດືອນນີ້ ບໍ່ໄດ້ໄປໃສ ຢູ່ນຳກັນ 3 ເດືອນນີ້ ບໍ່ຜິດຖຽງກັນນີ້ ໂອ້ ຖືວ່າດີ ດີ. ແລ້ວຢູ່ນຳກັນຈັ່ງໃດລະ ຄືບໍ່ມີບັນຫາກັນນະ? ພະເຫຼົ່ານີ້ກໍເລີຍເວົ້າ ໂອ້ ກ່ອນຈຳພັນສາ ຕອນຊິເຂົ້າພັນສານີ້ ອະທິຖານພັນສາ ໄດ້ຕົກລົງກັນໄວ້ວ່າ ໃນພັນສານີ້ນີ້ ເພື່ອບໍ່ໃຫ້ລົບກວນກັນ ເພື່ອບໍ່ໃຫ້ທະເລາະເບາະແວ້ງຜິດຖຽງກັນ ກະທົບກະທັ່ງກັນ ກໍເລີຍຕັ້ງສັນຍາກັນເອົາໄວ້ວ່າຈະບໍ່ລົມກັນ ບໍ່ລົມກັນ ບໍ່ຄຸກຄີກັນ ບໍ່ລົມກັນ. ຖ້າຈຳເປັນແທ້ໆ ກໍໃຊ້ສັນຍານມືເອົາ ຫຼືອີ່ຫຍັງຈັກຢ່າງໜຶ່ງຫັ້ນນະ. ລົມກັນດ້ວຍພາສາກາຍນະ ແຕ່ບໍ່ໃຊ້ວາຈານະ ເປັນແບບນັ້ນ. ດັ່ງນັ້ນກໍເລີຍບໍ່ຜິດຖຽງກັນເລີຍ ເພິ່ນວ່າ. ໂອ້ ຟັງແລ້ວກະຮູ້ສຶກວ່າຊິດີເນາະ ແມ່ນບໍ່? ຟັງແລ້ວຊິດີ ແຕ່ພະເຈົ້າບອກວ່າ ໂອ້ ບໍ່ດີເລີຍ ວ່າຊັ້ນ. ພວກເຈົ້ານີ້ຈຳພັນສາຄືພວກສັດລ້ຽງ ພວກງົວພວກຄວາຍ ພວກງົວພວກຄວາຍຢູ່ໃນຄອກນີ້ ຢູ່ນຳກັນນີ້ບໍ່ລົມກັນ. ເພິ່ນພະເຮົານີ້ ກໍຄືໃຫ້ລົມກັນ ແຕ່ວ່າບໍ່ແມ່ນມານັ່ງຄຸກຄີລົມກັນແບບເລື່ອງສັບເພເຫຣະນະ. ລົມເລື່ອງທຳມະທຳໂມ ເວົ້າເລື່ອງທຳມະທຳໂມກັນໄດ້ນະ ແຕ່ບໍ່ໃຫ້ເວົ້າເລື່ອງສັບເພເຫຣະ ເລື່ອງໄຮ້ສາລະ. ອັນພະເຫຼົ່ານີ້ຕັ້ງສັນຍາກັນເອົາໄວ້ວ່າບໍ່ລົມກັນນີ້ ພະເຈົ້າກໍເລີຍຕຳໜິ. ແມ້ແຕ່ໜັກກວ່າໄປຫັ້ນອີກກໍຄື ບາງບ່ອນນີ້ບໍ່ໃຫ້ມີການອຸປະສົມບົດນຳ ບັນພະຊາອຸປະສົມບົດ. ເຊັ່ນ ມີຄັ້ງໜຶ່ງລູກ ຫຼານນະ ຖ້າແມ່ນຈຳບໍ່ຜິດ ໜ້າຈະເປັນຫຼານຂອງນາງວິສາຂານີ້ ຫຼານຊາຍຊິມາບວດນີ້ ພະຢູ່ໃນຊ່ວງກາງພັນສານີ້ບອກ ໂອ້ ບວດບໍ່ໄດ້ນະ ບໍ່ໃຫ້ບວດ. ພໍບໍ່ໃຫ້ບວດ ຫຼານຊາຍນາງວິສາຂາກໍເລີຍກັບໄປ ເລີຍບອກວ່າ ດຽວອອກພັນສາແລ້ວມາບວດ. ທີນີ້ພໍອອກພັນສາໄປແລ້ວນີ້ ເວລາມັນຜ່ານໄປນີ້ ມັນກໍຈິດໃຈຄົນມັນກໍປ່ຽນແປງແມ່ນບໍ່? ກໍບໍ່ຢາກບວດແລ້ວບັດນີ້. ນາງວິສາຂາມາ ຈຶ່ງມາຕຳໜິພະວ່າ ໂອ້ ເປັນຫຍັງຄືບໍ່ບວດໃຫ້? ພໍຕຳໜິແລ້ວກໍ ພໍພະເຈົ້າຮູ້ ພະເຈົ້າກໍເລີຍອອກສິກຂາບົດວ່າ ຕໍ່ໄປນີ້ຜູ້ໃດຫ້າມບວດຊ່ວງກາງພັນສານີ້ ປັບອາບັດນະ. ດັ່ງນັ້ນ ຄົນລາວເຮົານີ້ ບາງເທື່ອເຮົາຢູ່ກາງພັນສານີ້ ເຮົາເຂົ້າໃຈວ່າບໍ່ໃຫ້ບວດນີ້ ໂອ້ ຜິດກົງກັນຂ້າມເລີຍເດ້ແມ່ອອກ ກົງກັນຂ້າມກັບເລື່ອງຂອງວິໄນເລີຍ. ມັນບວດໄດ້ ບວດໄດ້. ເຮົາຊິເຫັນວ່າ ລ່າສຸດນີ້ກໍມີແມ່ນບໍ່? ລ່າສຸດນີ້ກໍມີ ແຕ່ວ່າຢ່າໄປເວົ້າວັດເລີຍ ດຽວມັນກະທົບກັນ. ລ່າສຸດນີ້ກໍມີ. ແຕ່ທີນີ້ມີຊ່ວງເມື່ອປະມານ 2-3 ປີທີ່ແລ້ວນີ້ ອາດຕະມາເຄີຍພາພະໃໝ່ໄປຮ່ວມງານຢູ່ຊັນຕາໂຣຊານະ ມີພະເພິ່ນມາຈາກຕ່າງວັດ ພິ່ນກໍຖາມ ເອົ້າ ບວດໃໝ່? ໂອ້ ບວດໃໝ່. ບວດຊ່ວງໃດ? ບວດຊ່ວງກາງພັນສາ. ໂອ້ຍ ປົກກະຕິເພິ່ນບໍ່ໃຫ້ບວດກາງພັນສາ. ເອົ້າ ບໍ່ໃຫ້ບວດແນວໃດ? ໃນວິໄນເພິ່ນວ່າ ເພິ່ນບໍ່ໄດ້ຫ້າມນີ້ ຜູ້ໃດຫ້າມນີ້ເປັນອາບັດນີ້. ນີ້ມາເວົ້າກັນແບບນີ້ນີ້ ມັນຄົນລະເລື່ອງກັນແລ້ວນະ. ເພາະນັ້ນ ຍ້ອນເພິ່ນບໍ່ໃຫ້ຕັ້ງສັນຍາກັນໄວ້ແບບນັ້ນນະ. ພະເຈົ້າຈຶ່ງບອກວ່າ ຖ້າຜູ້ໃດຢູ່ຈຳພັນສານຳກັນ ບໍ່ລົມກັນນີ້ ເພິ່ນປຽບສະເໝືອນກັບພວກສັດລ້ຽງຢູ່ນຳກັນ. ສະນັ້ນບໍ່ໃຫ້ປະພຶດແບບສັດລ້ຽງ ບໍ່ໃຫ້ເຮັດພຶດຕິກຳແບບສັດລ້ຽງ ຢູ່ນຳກັນຈະຕ້ອງລົມກັນ. ອັນຫຼັງຈາກນັ້ນມາ ພະເຈົ້າເພິ່ນຈຶ່ງວ່າ ເອົາລະນະ ຕໍ່ໄປນີ້ນີ້ ມື້ອອກພັນສານີ້ ເພິ່ນຈຶ່ງໃຊ້ຄຳວ່າເປັນໃຫ້ປະວາລະນາແທນນະ. ປົກກະຕິພະເຮົານີ້ທຸກໆ 15 ຄ່ຳຈະລົງປາຕິໂມກ ແມ່ນບໍ່? ພະເພິ່ນຈະໄປທ່ອງ ສີນໃຫ້ໝູ່ຄະນະຟັງນະ. ແຕ່ວ່າມື້ອອກພັນສານີ້ເພິ່ນຍົກເວັ້ນນະ ບໍ່ຕ້ອງທ່ອງ ສີນ ບໍ່ຕ້ອງລົງປາຕິໂມກ ແຕ່ໃຫ້ເຮັດປະວາລະນາ ຄືປະກາດນະ ປະກາດອອກໄປວ່າ ໃນຊ່ວງຢູ່ຈຳພັນສານີ້ນະ ຖ້າຂ້າພະເຈົ້າເຮັດບໍ່ຖືກບໍ່ຕ້ອງ ດ້ວຍເຫັນກະດີ ດ້ວຍໄດ້ຍິນກະດີນະ ຂໍໃຫ້ໝູ່ຄະນະນັ້ນ ຈົ່ງທັກທ້ວງ ຈົ່ງຕັກເຕືອນນັ້ນນະ ຄືເປີດໂອກາດໃຫ້ຜູ້ອື່ນຕັກເຕືອນ ແມ່ນບໍ່? ເພາະວ່າສັງຄົມພະເຮົານີ້ ປົກກະຕິແລ້ວຈະເປັນສັງຄົມທີ່ໃຫ້ຄວາມເຄົາລົບຜູ້ໃຫຍ່ ຜູ້ອາວຸໂສ ຫຼືຜູ້ບວດກ່ອນ. ດັ່ງນັ້ນ ຖ້າຜູ້ບວດກ່ອນເຮັດຜິດນີ້ ຜູ້ບວດໃໝ່ນີ້ກໍບໍ່ກ້າທັກທ້ວງ ແມ່ນບໍ່? ເຮົາເປັນຜູ້ນ້ອຍນະ ເຮົາເປັນຜູ້ນ້ອຍ ແຕ່ການຊິທັກທ້ວງກໍຊິວ່າ ຫ້ວຍ ໂອ້ ເຮົາບວດກ່ອນນະ ເຈົ້າຫາກໍບວດ ເຈົ້າມາທ້ວງຂ້ອຍໄດ້ຈັ່ງໃດ ແມ່ນບໍ່? ຄືສຳນວນພາສາລາວເຮົາ ຜູ້ເຖົ້າຜູ້ແກ່ເຮົາມັກເວົ້າວ່າ ຫ້ວຍ ຂ້ອຍອາບນ້ຳຮ້ອນມາກ່ອນເຈົ້າເດ້ ແມ່ນບໍ່? ເຈົ້າຊິມາທ້ວງຂ້ອຍບໍ່ໄດ້ນັ້ນນະ. ແຕ່ວ່າໃນທາງພຸດທະສາສະໜານີ້ບໍ່ໄດ້ນະ. ພະເຈົ້າຈຶ່ງບອກວ່າມື້ອອກພັນສານີ້ໃຫ້ປະວາລະນາ ເປີດໂອກາດໃຫ້ທັກທ້ວງກັນໄດ້. ຜູ້ໃຫຍ່ກໍທັກທ້ວງຜູ້ນ້ອຍໄດ້ ຜູ້ນ້ອຍກໍທັກທ້ວງຜູ້ໃຫຍ່ໄດ້ ຕັກເຕືອນກັນໄດ້ ສັ່ງສອນກັນໄດ້ ແຕ່ວ່າໃນທາງທີ່ມັນຖືກຕ້ອງນະ ດ້ວຍຄວາມເມດຕາ ດ້ວຍຄວາມກະລຸນາ ດ້ວຍວ່າເຫັນໂທດແລ້ວຈຶ່ງຕັກເຕືອນກັນ. ດັ່ງນັ້ນ ຖ້າເຮັດແບບນີ້ນີ້ ສັງຄົມພະເຮົາມັນກໍຈະພັດທະນາ ມັນກໍຈະຈະເລີນ ແມ່ນບໍ່? ມັນກໍຈະປ່ຽນແປງນະ ມັນກໍຈະບໍ່ຢູ່ບ່ອນເກົ່າ ແມ່ນບໍ່? ແຕ່ຖ້າທັກທ້ວງກັນບໍ່ໄດ້ນີ້ ຫ້ວຍ ເຮັດຜິດແລ້ວທ້ວງກັນ ມັນກໍຊິຜິດເລື້ອຍໆ ແມ່ນບໍ່? ຜິດກໍຊິຜິດເລື້ອຍໆ. ດັ່ງນັ້ນ ເພິ່ນຈຶ່ງວ່າມື້ປະວາລະນານີ້ ສິ່ງໃຈຄວາມສຳຄັນ ສິ່ງທີ່ດີ ຕົວຢ່າງທີ່ດີກໍຄື ຖ້າເຮົາເອົາໄປໃຊ້ໃນຊີວິດປະຈຳວັນໄດ້ນະ ພໍ່ອອກແມ່ອອກ ໃນຄອບໃນຄົວ ໃນສັງຄົມ ໃນໝູ່ຄະນະນີ້ ຖ້າເຮົາເປີດໃຈໃຫ້ມັນກວ້າງ ແມ່ນບໍ່? ວ່າບາງເທື່ອສິ່ງທີ່ເຮົາບໍ່ຮູ້ກໍມີ ແມ່ນບໍ່? ຜູ້ໜຸ່ມຜູ້ນ້ອຍ ຜູ້ອື່ນເຂົາຮູ້ ເມື່ອເຂົາເວົ້າເຮົາກໍເປີດໃຈຟັງນະ ເຮົາກໍຈະໄດ້ພັດທະນາຕົນເອງນະ. ແລ້ວກະຖ້າບາງສິ່ງບາງຢ່າງນີ້ ແຕ່ຖ້າໄປເອົາໄປປິດໄວ້ ແມ່ນບໍ່? ມັນກະບໍ່ພັດທະນານະ. ອັນນີ້ເປັນສິ່ງສຳຄັນທີ່ອາດຕະມາຄິດວ່າຖ້າເຮົານຳໄປປະຕິບັດໄດ້ນະ ໂດຍສະເພາະຖ້າເຮັດໄດ້ນີ້ກະ ໂອ້ ປະກາດ ໂອ້ ມື້ນີ້ນີ້ຜູ້ໃດທ້ວງຜູ້ຂ້າໄດ້ນີ້ກໍທ້ວງໄດ້ ໂອ້ ແຮງຄັກແລ້ວເນາະ ແມ່ນເນາະ. ແຕ່ວ່າບໍ່ຮູ້ວ່າຄັນເປີດອອກມາແລ້ວຊິມາຜິດກັນຫຼືບໍ່ ຫຼືວ່າເຈົ້າເຮັດອັນນັ້ນ ຂ້ອຍຈື່ໄດ້ຊິ ກາຍເປັນເປີດໂອກາດໃຫ້ແມ່ນບໍ່? ກາຍເປັນເປີດໂອກາດໃຫ້ແລ້ວ ຫ້ວຍ ແຮງເປັນເລື່ອງໃຫຍ່ບໍ່ໄດ້. ແຕ່ວ່າກໍຟັງກັນດ້ວຍ ທ້ວງກັນດ້ວຍຄວາມເມດຕາກະລຸນານະ ດ້ວຍຄວາມທີ່ມີຈິດໃຈຮັກແພງກັນ ມັນກໍຈະດີນະ. ແຕ່ຖ້າທ້ວງກັນບໍ່ໄດ້ນີ້ ມັນກະຍາກລຳບາກນະ. ມັນກະ ນີ້ເປັນບຸນ ເປັນການອອກພັນສາ ເອີ້ນວ່າເປັນປະວາລະນານະ ເອີ້ນວ່າເປັນປະວາລະນາ. ສ່ວນຫຼາຍເຮົາຮູ້ ພະສົງເຮົາຈະຮູ້ ແຕ່ວ່າພໍ່ແມ່ເຮົາກໍຈະບໍ່ຄ່ອຍຮູ້ ແມ່ນບໍ່? ອາດຈະຮູ້ກໍແຕ່ວ່າ ໂອ້ ອອກພັນສາແລ້ວ ພະເດີນທາງໄປໃສກໍໄດ້ລະ ສອງ ເປັນມື້ທີ່ເຮັດບຸນໄປໃສ່ບາດຢາດນ້ຳ ແຕ່ວ່າໃຈຄວາມສຳຄັນຫຼັກໆມັນກໍຄື ເປີດໂອກາດໃຫ້ທັກທ້ວງ ໃຫ້ຕຳໜິຕິຕິງ ເພື່ອຈະນຳໄປສູ່ການພັດທະນາໃຫ້ມັນດີຍິ່ງໆຂຶ້ນໄປນະ ພໍ່ອອກແສງແກ້ວ. ດັ່ງນັ້ນລູກຫຼານທັກທ້ວງ ຢ່າຄຽດໃດ ຢ່າຄຽດໃດ. ຄັນໄປບອກ ຫ້ວຍ ຂ້ອຍເກີດກ່ອນເຈົ້າ ມາທ້ວງຂ້ອຍບໍ່ໄດ້ ແລ້ວຫຍຸ້ງໃດ. ເນາະ ພະເຮົາກໍຄືກັນ ແມ້ແຕ່ພະເຮົາ ຜູ້ເຈົ້າເພິ່ນອອກສິກຂາບົດມາວ່າ ໃຫ້ຜູ້ນ້ອຍເຄົາລົບຜູ້ໃຫຍ່ ແຕ່ເພິ່ນກໍຍັງເປີດໂອກາດໃຫ້ຜູ້ນ້ອຍທັກທ້ວງຜູ້ໃຫຍ່ໄດ້ ຫຼືຜູ້ໃຫຍ່ກໍ ຖ້າເຫັນສິ່ງທີ່ມັນບໍ່ຖືກບໍ່ຕ້ອງກໍທັກທ້ວງຜູ້ນ້ອຍໄດ້. ນັ້ນກໍຂໍອະນຸໂມທະນາພໍ່ແມ່ອອກມາຖວາຍພັດຕາຫານເພນເນາະ ໃນມື້ນີ້ ກໍຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຖ້າຄິດເຖິງສິ່ງໜຶ່ງປະການໃດ ອັນເປັນໄປໂດຍຊອບປະກອບດ້ວຍຄຸນນະທຳແລ້ວນະ ກໍຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດແກ່ທຸກທ່ານທຸກຄົນເທີ້ນ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນຫະຕຸ ອາຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວາ ພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນຫະຕຸ ອາຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວາ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫະຕຸ ອາຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວາ ສັງເຄ. ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດສະຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາ ໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາຈາ ນິດທຸກຂາ ພະຍາປັດຕາຈາ ນິບພະຍາ ໂສກະປັດຕາຈາ ນິດໂສກາ ໂຫນຕຸ ສັບເພປີ ປານິໂນ ເອຕາວະຕາຈະ ອັມເຫຫິ ສຳພະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ. ສາທຸ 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 ສາທຸ. ອິຕັງ ວະລັງ ອິຕັງ ວະລັງ ປະຕິຄັນຫາມະ ປະຕິຄັນຫາມະ ທຸຕິຍຳປິ ທຸຕິຍຳປິ ຕະຕິຍຳປິ ຕະຕິຍຳປິ ເອຕັງ ວະລັງ ເອຕັງ ວະລັງ ປະຕິຄັນຫາມະ ປະຕິຄັນຫາມະ ຫັນທະທານິ ຫັນທະທານິ ມະຍັງ ພັນເຕ ມະຍັງ ພັນເຕ ອາພຸດສາມະ ອາພຸດສາມະ ພະຫຸກິດຈາມະຍັງ ພະຫຸກິດຈາມະຍັງ ພະຫຸກະລານິຍັງ ພະຫຸກະລານິຍັງ. ຍະສະຖານິ ຕຸມເຫ ກະລັງ ມັນຍະທາ. ບັດນີ້ສົມຄວນແລ້ວ ຈົ່ງໄປປະຕິບັດພາລະກິດຂອງທ່ານເທີ້ນ. ສາທຸ.